ທ່ານຜູ້ຊົມທີ່ເຄົາລົບ ໄປເບິ່ງສີສັນ ຫຼືວ່າບັນຍາກາດຂອງມວນຊົນຊາວນະຄອນຫຼວງວຽງຈັນ ໄປຫົດສົງພະພຸດທະຮູບຢູ່ຕາມວັດວາອາຮາມແຫ່ງຕ່າງໆ ເຊິ່ງເຫັນວ່າປີນີ້ມີບັນຍາກາດທີ່ຄຶກຄື້ນພໍສົມຄວນ. ວັນສັງຂານເນົາ ເປັນມື້ທີສອງສຳລັບການສະເຫຼີມສະຫຼອງບຸນປີໃໝ່ລາວ ເຊິ່ງກົງກັບວັນທີ 15 ເມສາ 2025. ມວນຊົນຊາວນະຄອນຫຼວງວຽງຈັນໄດ້ໄປຫົດສົງພະພຸດທະຮູບຕາມວັດວາອາຮາມແຫ່ງຕ່າງໆ ພາຍໃນນະຄອນຫຼວງວຽງຈັນ ທີ່ໄດ້ປະຕິບັດຕາມຮີດຄອງປະເພນີທີ່ເຄີຍສືບທອດກັນມາແຕ່ປູ່ຍ່າຕາຍາຍ ເພື່ອເປັນການຫົດສົງ ສະລ້າງຊ່ວຍສິ່ງທີ່ບໍ່ດີໃຫ້ໝົດໄປ, ທັງເປັນການຂໍພອນໃຫ້ມີໂຊກມີໄຊໃນໂອກາດຕ້ອນຮັບຈຸລະສັງກາດໃໝ່ ແລະ ເປັນສິລິມຸງຄຸນໃຫ້ແກ່ຕົນເອງ ແລະ ຄອບຄົວ, ໃຫ້ປະສົບພົບພໍ້ແຕ່ສິ່ງດີໆ ເປັນສິລິມຸງຄຸນໃຫ້ແກ່ຊີວິດຕະຫຼອດໄປ. ສຳລັບຢູ່ທາງວັດສີສະເກດ ແລະ ວັດສີເມືອງ, ທາງຄະນະສົງຂອງວັດກໍໄດ້ຈັດໃຫ້ມີກິດຈະກຳທາງສາສະໜາເປັນເວລາ 5 ວັນ, ໂດຍແມ່ນມີພິທີອັນເຊີນພະພຸດທະຮູບລົງຫົດສົງ, ການຜູກແຂນອວຍພອນໃຫ້ແກ່ອອກຕົນຍາດໂຍມທີ່ມາທຳບຸນ, ການຕົບພະທາດຊາຍ ແລະ ການສູດພະທາດຊາຍຕາມຮີດຄອງປະເພນີ. ພິເສດຢູ່ທາງວັດສີເມືອງກໍໄດ້ມີພິທີສູດ ແລະ ສັກອະນິດຈາໃຫ້ອະດີດການນຳທີ່ໄດ້ລ່ວງລັບໄປແລ້ວ. ວັດສີສະເກດເປັນອີກວັດໜຶ່ງຢູ່ໃນນະຄອນຫຼວງວຽງຈັນທີ່ມີບັນຍາກາດແຫ່ງການສະເຫຼີມສະຫຼອງບຸນກຸດສົງການປີໃໝ່ລາວ, ເຊິ່ງເຮົາໄດ້ເລີ່ມມາຕັ້ງແຕ່ວັນທີ 13 ໃນການກະກຽມສະຖານທີ່ ແລະ ວັນທີ 14 ໃນມື້ວານ ມີກິດຈະກຳໃນການແຫ່ພະພຸດທະຮູບຢູ່ໃນວັດ, ອັນເຊີນພະພຸດທະຮູບໄດ້ລົງມາສູ່ສະຖານທີ່ຈຸດທີ່ຈະຫົດສົງ, ເພາະວ່າອອກຕົນຍາດໂຍມທີ່ເດີນທາງມາຈາກທັງພາຍໃນ ແລະ ຕ່າງປະເທດມາເປັນຈຳນວນຫຼາຍ. ມື້ວານນີ້ກໍຖືວ່າພາກເຊົ້າມີ ຕອນເຊົ້າມີກິດຈະກຳໃນການແຫ່ພະພຸດທະຮູບລົງມາຫົດມາສົງ. ຫຼັງຈາກແຫ່ພຸດທະຮູບລົງມາຫົດມາສົງ ແລະ ພາກບ່າຍກໍມີກິດຈະກຳໃນການທີ່ໃຫ້ອອກຕົນຍາດໂຍມໄດ້ມາສ້າງນ້ຳກະທຳບຸນ ດ້ວຍການປ່ອນກອງບຸນ ດ້ວຍການໃສ່ບາດ ດ້ວຍການຜູກແຂນ ແລະ ມີການສົງພະພຸດທະຮູບໃນຫຼາຍຈຸດທີ່ຈັດກຽມໄວ້ໃຫ້ອອກຕົນຍາດໂຍມ. ແລະ ມື້ນີ້ວັນທີ 15 ພາກເຊົ້າກະໄດ້ກະກຽມສະຖານທີ່, ພາກບ່າຍອີກຈັກໜ້ອຍ ເຮົາຈະມີພິທີໃນການກໍ່ພະທາດຊາຍ ເຈດີຊາຍ ແລະ ກໍຈະຖວາຍເຈດີຊາຍ ຖວາຍເຄື່ອງທານຕ່າງໆ ໃນພາກບ່າຍຂອງວັນທີ 15 ໃນມື້ນີ້ ແລະ ວັນທີ 16 ໃນມື້ອື່ນ, ວັນທີ 16 ໃນມື້ອື່ນ ໃນພາກເຊົ້າ ເຮົາກໍຈະມີພິທີໃນການສົມມາຄາລະວະພະອາຈານໃຫຍ່ ມະຫາເວດ ມະເສໄນ ເຊິ່ງເປັນພໍ່ແມ່ຄູບາອາຈານອົງຮອງປະທານສູນກາງ ອພສ ໃນເວລາຕອນ 9 ໂມງເຊົ້າໃນມື້ອື່ນ. ຫຼັງຈາກສິດສານຸສິດໄດ້ທຳພິທີໃນການສົມມາຄາລະວະແລ້ວ ກໍຈະໄດ້ພາກບ່າຍ ກໍຈະມີພິທີສົງພະພຸດທະຮູບໄປຈົນໝົດມື້ ແລະ ວັນທີ 17 ທາງວັດສີສະເກດຈະມີພິທີບາສີສູ່ຂວັນພະພຸດທະຮູບ, ບາສີສູ່ຂວັນຍາທ່ານໃຫຍ່ ພ້ອມດ້ວຍພະສົງອົງເນນ. ສຳລັບກິດຈະກຳຢູ່ທີ່ວັດສີເມືອງໃນການສະເຫຼີມສະຫຼອງບຸນປີໃໝ່ ກໍຄືມື້ວັນທີ 14 ຕອນເຊົ້າກໍມີການແຫ່ເຄື່ອງສັກກາລະບູຊາມະເຫສັກຫຼັກເມືອງ, ຖວາຍນ້ຳອົບນ້ຳຫອມ ແລະ ອາລາທະນາພະພຸດທະຮູບລົງຫົດສົງ ໂດຍມີທັງການນຳຂັ້ນເມືອງ ກໍຄືທັງຝ່າຍສົງ ແລະ ຝ່າຍຄາລະວາດ. ນອກຈາກນັ້ນແລ້ວກໍແມ່ນມື້ວັນທີ 15 ກໍຄືມື້ວັນສັງຂານເນົາ ກໍຄືມື້ກາງລະຫວ່າງປີເກົ່າກັບປີໃໝ່. ທາງວັດສີເມືອງກໍໄດ້ມີກິດຈະກຳຕ້ອນຮັບຂັບສູ່ອອກຕົນຍາດໂຍມທີ່ມາສົງພະພຸດທະຮູບ ມັດຂໍ້ຕໍ່ແຂນ. ອີກອັນໜຶ່ງກໍແມ່ນກິດຈະກຳທີ່ສຳຄັນປະຈຳມື້ ກໍຄືການເຮັດບຸນອຸທິດຫາອະດີດການນຳກົມການເມືອງທັງເຈັດທ່ານ ຢູ່ທີ່ເພິ່ນມີລາຍຊື່ຢູ່ໃນຖ້ຳທ່ານຜູ້ນຳຢູ່ທີ່ເມືອງວຽງໄຊ ກໍແມ່ນການຫົດສົງພະພຸດທະຮູບຕາມປົກກະຕິ. ສຳລັບມື້ສຸດທ້າຍ ທາງວັດສີເມືອງເຮົາກະແມ່ນເປີດໃຫ້ທາງອອກຕົນຍາດໂຍມມາຫົດສົງຕາມປົກກະຕິ ກໍຄືຕັ້ງແຕ່ເວລາ 8 ໂມງຈົນຮອດ 4 ໂມງແລງ ກະຫົດສົງພະພຸດທະຮູບ ມັດຂໍ້ຕໍ່ແຂນ ຄືກັນກັບກິດຈະກຳວັດອື່ນໆ ກະເປັນມື້ສັງຂານຂຶ້ນປີໃໝ່. ສຳລັບມື້ວັນທີ 17 ທາງວັດສີເມືອງໃນພາກເຊົ້າ ກະມີການຕັກບາດຖວາຍທານ. ນອກຈາກນັ້ນແລ້ວ ກະແມ່ນກິດຈະກຳຕົບພະທາດຊາຍ ອັນນີ້ກໍເປັນອີກໜຶ່ງກິດຈະກຳທີ່ສຳຄັນໃນບຸນປີໃໝ່ ກໍຄືການຕົບພະທາດຊາຍ. ສຳລັບວັນສັງຂານເນົາ ຫຼາຍຄອບຄົວກໍໄດ້ພາກັນຫົດສົງນ້ຳພະ ແລະ ຢູ່ບາງຄອບຄົວທີ່ມີເງື່ອນໄຂແດ່ ກໍໄດ້ມີການສົມບັດສົມມາ, ການກ່າວຂໍຂະມາລາໂທດໃຫ້ກັບຜູ້ເປັນພໍ່ແມ່ ແລະ ຜູ້ສູງອາຍຸ ທີ່ໄດ້ມີການກະທຳຜິດພາດ ແລະ ລ່ວງເກີນ, ບໍ່ວ່າຈະເປັນການກະທຳດ້ວຍກາຍ, ວາຈາ, ໃຈກໍດີ, ເພື່ອຮັກສາໄວ້ເຖິງຮີດຄອງປະເພນີອັນດີງາມຂອງຊາດ. ສະບາຍດີປີໃໝ່. ມື້ນີ້ເນາະ ຂ້າພະເຈົ້າກໍໄດ້ມາວັດສີເມືອງ ຟ້າວໃໝ່ປີໃໝ່ກໍໄດ້ມາຫົດສົງພະພຸດທະຮູບເນາະ ເພື່ອຂໍພອນ ສັກກາລະສັກສິດເນາະ ທີ່ວ່າຈະເຮັດໃຫ້ຄອບຄົວ ວ່າວຽກການງານກໍຂໍໃຫ້ມີຄວາມສຸກຄວາມຈະເລີນເນາະ ແລ້ວກໍຂໍໃຫ້ພໍ່ແມ່ປະຊາຊົນທີ່ວ່າໄດ້ມາສົງພະ ຫຼືວ່າໄດ້ມາຫົດສົງໃນປີໃໝ່ນີ້ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໃນໜ້າທີ່ວຽກງານ ແລ້ວກະຄອບຄົວເນາະເຈົ້າ. ນີ້ຂ້າພະເຈົ້າກໍໄດ້ມາຫົດສົງພະຢູ່ວັດສີເມືອງເນາະ ກໍຂໍໃຫ້ສຸຂະພາບແຂງແຮງ ຍາດຕິພີ່ນ້ອງ ແລ້ວກະປະຊາຊົນເບິດທຸກຄົນ ຂໍໃຫ້ສຸຂະພາບແຂງແຮງ. ເຮັດວ່າຊາວພຸດພວກເຮົາກໍມີຄວາມຕື່ນເຕັ້ນເນາະ ແຕ່ລະປີກໍມີຄຶກຄື້ນ ປີນີ້ກໍຄຶກຄື້ນເນາະ ຖືວ່າຊາວລາວໝົດທຸກຄົນເຮົາ ແຕ່ລະຄົນມີຄວາມເອົາໃຈ ໂດຍສະເພາະກັບຄອບຄົວຂ້າພວກຂ້າກໍພາກພູມໃຈທີ່ໄດ້ມາສົ່ງນຳພະສົງເນາະ ໝົດທຸກວັດເນາະ ແຕ່ວ່າໃນໂອກາດປີໃໝ່ 2025 ນີ້ ອວຍພອນໃຫ້ໝົດທຸກຄອບຄົວເນາະ ແລະ ໝົດທຸກຄົນທີ່ໄດ້ມາສົງນຳພະເນາະ ແລ້ວກໍໄດ້ທຳບຸນຢູ່ໃນເຮືອນ ຂໍໃຫ້ມີສຸຂະພາບແຂງແຮງ ມີຄວາມຈະເລີນຮຸ່ງເຮືອງໝົດທຸກຄົນເນາະ. ໃນໂອກາດຂອງການສະເຫຼີມສະຫຼອງບຸນປີໃໝ່ລາວນີ້, ທີມຂ່າວໂທລະພາບແຫ່ງຊາດລາວ ຂໍຝາກເຖິງຜູ້ຊົມໃຊ້ຍານພາຫະນະຢ່າງມີສະຕິ, ປາສະຈາກການດື່ມສິ່ງມຶນເມົາແລ້ວຂັບຂີ່, ເພື່ອເປັນການຫຼີກລ່ຽງອຸບັດເຫດ, ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພ ໃນໄລຍະຂອງການສະເຫຼີມສະຫຼອງປີໃໝ່ລາວ.